ສະບາຍດີທ່ານຜູ້ຊົມ, ໃນຂະນະນີ້ກະບູລະນະຫໍແຈກໃໝ່ຢູ່ທີ່ດ່ານມົນເດີນີ້. ອັນນີ້ຄືຫໍແຈກໃໝ່ທ່ານຜູ້ຊົມ ເພື່ອເປັນບ່ອນຕ້ອນຮັບອຸບາສົກອຸບາສິກາທີ່ມາສ້າງນ້ຳກະທຳບຸນແຕ່ລະປີ. ເພິ່ນກໍຈະໄດ້ບູລະນະໃໝ່ນີ້. ອັນນີ້ກໍກຳລັງບູລະນະໃໝ່ທ່ານຜູ້ຊົມ, ຕົວເກົ່າກໍຊຸດໂຊມແລ້ວ. ກໍຄືພໍ່ແມ່ຄູບາອາຈານເມືອງພະລານໄຊເນາະ ແລ້ວກໍອອກຕົນຍາດໂຍມ ເພິ່ນໄດ້ມາບູລະນະຫໍແຈກຢູ່ດ່ານມົນດ່ານຂັນນີ້. ອອກຕົນຍາດໂຍມມາມີສ່ວນຮ່ວມສ້າງຫໍແຈກຢູ່ດ່ານມົນດ່ານຂັນ. ອັນນີ້ກໍປຸກແລ້ວເນາະ, ປຸກສ້າງແລ້ວ. ອອກຕົນຍາດໂຍມກໍຫຼາຍບ້ານ ຫຼາຍພາກສ່ວນມາປະກອບສ່ວນ, ບໍ່ວ່າເຫື່ອແຮງ ແລະກະຜູ້ໃດມີທຶນຊັບກໍປະກອບສ່ວນເນາະ ເພື່ອເປັນສິລິມົງຄົນແກ່ຄອບແກ່ຄົວ ແກ່ທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດເດີ ອອກຕົນຍາດໂຍມ. ນີ້ກໍຍາອິນເນາະ ຮອງປະທານເມືອງພະລານໄຊ ໄດ້ມາແນະນຳອອກຕົນຍາດໂຍມເພື່ອບູລະນະຫໍແຈກ ເພື່ອໃຫ້ເປັນສິລິມົງຄົນ. ອັນນີ້ກໍອອກຕົນຍາດໂຍມ ພໍ່ແມ່ຄູບາອາຈານ ຄະນະບໍລິຫານງານເມືອງພະລານໄຊ ເພິ່ນໄດ້ປະກອບເຫື່ອແຮງ ແລະກໍຈິດໃຈທີ່ມີຄວາມສັດທາເພື່ອສ້າງເພື່ອເປັນພຸດທະບູຊາ. ອັນນີ້ກໍພໍ່ແມ່ຄູບາອາຈານເດີ ມາກໜ້າຫຼາຍຕານີ້ ມາປະກອບສ່ວນ ອອກຕົນຍາດໂຍມໄດ້ເບິ່ງໄດ້ເຫັນ ກໍໃຫ້ເປັນສິລິມົງຄົນ. ນີ້ເພິ່ນກໍຈະໄດ້ລົງມາແລ້ວເນາະ ຈະໄດ້ພັກຜ່ອນ ເພາະວ່າໝົດມື້ແລ້ວ ເພິ່ນໄດ້ສ້າງຫໍແຈກ. ໃນຂະນະນີ້ກໍຕາເວັນກໍໃກ້ຈະຕົກດິນແລ້ວ. ໃນຂະນະນີ້ກໍສຳເລັດໄປແລ້ວປະມານ 50 ເປີເຊັນ ທ່ານຜູ້ຊົມ. ຕໍ່ໄປກໍຈະໄດ້ເຫຼືອແຕ່ມຸງ ບັດນີ້ກໍຈະໄດ້ຫາແນວມາມຸງມາໃສ່ໃຫ້ມັນສຳເລັດເສັດສິ້ນ. ນີ້ພໍ່ແມ່ຄູບາອາຈານເນາະ ອອກຕົນຍາດໂຍມກໍມີສ່ວນຮ່ວມ ຫຼາຍບ້ານຫຼາຍເມືອງ. ຜູ້ໃດມີປະຕຸປັດໄຈກໍມາປະກອບສ່ວນໄດ້, ຜູ້ໃດມີເຫື່ອມີແຮງກໍມາປະກອບສ່ວນ. ພໍ່ແມ່ຄູບາອາຈານເດີ ເມືອງພະລານໄຊ ຂໍອະນຸໂມທະນາບຸນນຳນີ້ ເພິ່ນໄດ້ມາສ້າງສາລາຫໍແຈກ ເພື່ອເປັນບ່ອນພຳນັກຂອງພໍ່ແມ່ຄູບາອາຈານມາແຕ່ທິດທັງສີ່ ໃນງານບຸນແຕ່ລະປີ ກໍອາໄສຫໍແຈກອອກຕົນຍາດໂຍມນີ້ແຫຼະປະກອບສ່ວນ. ນີ້ກໍ ອັນນີ້ກໍອອກຕົນຍາດໂຍມ ພໍ່ແມ່ຄູບາອາຈານເນາະ ມີສ່ວນຮ່ວມໃນການສ້າງສາສາລາຫໍແຈກຢູ່ດ່ານມົນໃນຂະນະນີ້. ນີ້ແຫຼະໜ້າຕາອອກຕົນຍາດໂຍມ ພໍ່ແມ່ຄູບາອາຈານກໍເປັນຜູ້ນຳພາສ້າງສາລາຫໍແຈກ. ໄປເບິ່ງແຕ່ລະດ້ານແຕ່ລະມຸມເດີ ອອກຕົນຍາດໂຍມ. ນີ້ສວຍສົດງົດງາມເດ້ນີ້ ໃຫຍ່ກວ່າເກົ່າອີກ. ສາລາຫໍແຈກກະ ນີ້ຖ່າຍໃຫ້ອອກຕົນຍາດໂຍມໄດ້ເບິ່ງນຳກັນ. ອັນນີ້ກະປັດໄຈອອກຕົນຍາດໂຍມແຕ່ລະພາກສ່ວນເນາະ ທີ່ມາງານບຸນແລ້ວກະປະກອບສ່ວນ ຄົນລະເລັກຄົນລະໜ້ອຍ ກະໂຮມມາກະໄດ້ 2 ປີແລ້ວ ກະຈະໄດ້ມາປຸກນີ້ ປຸກກະສຳເລັດຫຼາຍເຕີບແລ້ວເດ້ ອອກຕົນຍາດໂຍມ. ອັນນີ້ກະຍັງແຕ່ມຸງບັດນີ້ ຍັງແຕ່ມຸງ ແລ້ວກະຍັງໄມ້ແປ້ນແອ້ມ. ຖ້າວ່າແອ້ມໝົດນີ້ກະສຳເລັດ ກະສວຍສົດງົດງາມໄດ໋ ໃຫຍ່ກວ່າເກົ່າ ອອກຕົນຍາດໂຍມ. ອັນນີ້ກະປັດໄຈຂອງອອກຕົນຍາດໂຍມແຫຼະ ທີ່ມີສ່ວນຮ່ວມມາ 2 ປີເຕັມ ທີ່ປະກອບສ່ວນໃນການປະຕຸປັດໄຈ ໄສຍະທານທີ່ມາປະກອບສ່ວນສ້າງຫໍແຈກ. ຫໍແຈກໂຕນີ້ກະເປັນສິລິມົງຄົນຫຼາຍແກ່ຄອບແກ່ຄົວ ແກ່ທຸລະກິດການງານ ອອກຕົນຍາດໂຍມທີ່ໄດ້ປະກອບສ່ວນ ມີຊາວບ້ານທີ່ມາປະກອບສ່ວນເຫື່ອແຮງ ກະຂໍໃຫ້ມີແຕ່ສິລິມົງຄົນໃນຄອບໃນຄົວ ທຸລະກິດການງານໃດໆ ກະໃຫ້ປະສົບຜົນສຳເລັດຍິ່ງໆຂຶ້ນໄປເດີ ອອກຕົນຍາດໂຍມເດີ. ນີ້ຈະຖ່າຍໃຫ້ເບິ່ງສີ່ມຸມເລີຍ ອອກຕົນຍາດໂຍມ ທີ່ເຫັນໃນຂະນະນີ້. ກະຫໍແຈກນີ້ກະເປັນ ເປັນສິລິມົງຄຸນຫຼາຍເດ້ ເພາະວ່າຢູ່ທາງດ້ານລຸ່ມກໍເປັນຮອຍພຸດທະບາດ ອອກຕົນຍາດໂຍມ ຮອຍພຸດທະບາດດ່ານມົນນີ້ແຫຼະ ເພິ່ນວ່າເປັນສິລິມົງຄຸນຫຼາຍໆ. ທີ່ເຮົາແນມເຫັນຢູ່ໃນຂະນະນີ້ກໍເປັນຮອຍພຸດທະບາດ ອອກຕົນຍາດໂຍມ ນີ້ໆ ຮອຍພຸດທະບາດດ່ານມົນເດີ ນີ້ເດີ ນີ້ ນີ້ຮອຍພຸດທະບາດ ນີ້ ຖ່າຍໃຫ້ອອກຕົນຍາດໂຍມໄດ້ເບິ່ງນຳກັນ ວ່າສວຍສົດງົດງາມສ່ຳໃດ. ອັນນີ້ຄືເປັນແບບທຳມະຊາດເລີຍເດ້ ອອກຕົນຍາດໂຍມ ນີ້ ໃຫ້ອອກຕົນຍາດໂຍມເບິ່ງຄັກໆ ນີ້ ເພິ່ນເຮັດຫໍແຈກກໍຄອບອັນນີ້ແຫຼະໄວ້ ເພື່ອເປັນບ່ອນສັກກາລະບູຊາ ນີ້ ນີ້ ເຮົາຖ່າຍໃຫ້ເບິ່ງແລ້ວເນາະ ຮອຍພຸດທະບາດຢູ່ດ້ານໃນເມື່ອກີ້ນີ້. ອັນນີ້ແຫຼະຄວາມສວຍສົດງົດງາມ ອອກຕົນຍາດໂຍມ. ໃຫ້ບັນຍາກາດອ້ອມໆໃຫ້ເບິ່ງໃນບັດນີ້ ບັນຍາກາດອ້ອມໆກໍເປັນພະລານຫີນ ນີ້ໆ ອັນນີ້ກໍເປັນສາລາພັກເຊົາ ມາຍາມງານບຸນຕ່າງໆ. ບັນຍາກາດກໍດີໆເດ້ ອອກຕົນຍາດໂຍມ ຖ່າຍໃຫ້ເບິ່ງເດີ ນີ້ເດີ. ອັນນີ້ກໍງາມແລ້ວແຫຼະ ສ່ຳນີ້ກໍຈັດວ່າສວຍສົດງົດງາມພໍສົມຄວນ. ອັນນີ້ກໍເປັນພາບອອກຕົນຍາດໂຍມເພິ່ນມາສ້າງສາລາຫໍແຈກຢູ່ດ່ານມົນ ແລ້ວກໍພໍ່ແມ່ຄູບາອາຈານກໍມີສ່ວນຮ່ວມຫຼາຍພາກສ່ວນ. ເທິງກໍໃສ່ກັນ ຄັນບໍ່ໃສ່ມັນບໍ່ຢື ມັນບໍ່ອັນນັ້ນໃດ ມັນເດ້ງນະ ເພາະໄມ້ໃໝ່ນະ ເຂົາຈົ່ງໄວ້ໃໝ່ໄວ້. ໄມ້ມັນຍັງບໍ່ທັນໄດ້ຕາຍນະ ໄມ້ ໄມ້ ເອົາເລື່ອຍມາມືວະ. ໂອ້ ເຮົາໄດ້ຂຶ້ນໂຄ້ງໄວ້ກ່ອນນະ ໂຕນີ້ຫັ້ນຈັ່ງວ່າກັນໃໝ່. ເລື່ອງຫັ້ນເຮົາຈັ່ງວ່າກັນໃໝ່ ເຮົາຂຶ້ນໂຄ້ງໄວ້ແລ້ວ. ໄມ້ໄດ້ຮັບສີ່ຫ້າຮອບ ເພາະວ່າຍາທ່ານເພິ່ນປະກາດເອງເດ້ ປີກາຍຍາທ່ານເພິ່ນປະກາດວ່າ ໃສ່ຄວາມຝັນເອງເລີຍເນາະ. ອ້າວ ກຳລັງແລ້ວບັດນີ້ ປີທີສາມໃຫ້ໄດ້ຕັ້ງ ກໍປີທີສາມກໍໄດ້ຕັ້ງ ຕັ້ງເພິ່ນວ່າ. ເອີ ເດ້ໆ ຕັ້ງເຂົາເວົ້າເຈົ້າຂອງແລ້ວບາດນີ້ ເວລາກັນໄດ້ມຸງແຕ່ຫຼັງເທິງກໍ ສຸດຍອດແລ້ວ ສຸດຍອດແລ້ວ ສ່ຳນີ້ ໂອ້ຍ ສຸດຍອດແລ້ວ ຖືວ່າເລັ່ງງານສົມຄວນ ສຸດຍອດແລ້ວ. ສອງຖ້ຽວ ສອງຖ້ຽວຂຶ້ນມາ ບໍ່ ຂຶ້ນບໍ່ໄດ້ເດ້ບາດນີ້ເນາະ ມັນລົດເຮົາເດ້ ແມ່ນ ຊິຂົນເຄື່ອງຂຶ້ນມາບໍ່ໄດ້. ດຽວລົດມາເດີນະ ລົດມັນຜ່ານນະ. ອັນນີ້ກໍສຳເລັດໄປແລ້ວເນາະ 50% ຍັງມຸງຫຼັງຄາ ຍັງໄມ້ແປ້ນແອ້ມ ນີ້ ແປ້ນນີ້ ຄົນເຮົານີ້ໄດ້. ມັນໜາວ ກາງເວັນມັນຮ້ອນ ພາກັນໄຫວ້ພະ ພາກັນໄຫວ້ພະ ພະ ອັນນີ້ກໍຫໍແຈກເນາະ ຢູ່ດ່ານມົນ ຖ່າຍບັນຍາກາດໃຫ້ອອກຕົນຍາດໂຍມໄດ້ຮັບຊົມນຳກັນ ກໍເປັນດ່ານມົນເດີ ອອກຕົນຍາດໂຍມເດີ. ສວຍສົດງົດງາມນີ້ແຫຼະ ນີ້ ຖ່າຍໃຫ້ອອກຕົນຍາດໂຍມໄດ້ເບິ່ງນຳກັນ. ດ້ານຫຼັງກໍເປັນຫໍແຈກ ທີ່ຢູ່ດ້ານໃນເນາະ ຫຼືວ່າຢູ່ພື້ນນັ້ນກໍເປັນຮອຍພຸດທະບາດທີ່ເຮົາຖ່າຍໃຫ້ເບິ່ງຢູ່ເບື້ອງຕົ້ນນັ້ນ ອອກຕົນຍາດໂຍມ ໃຫ້ອອກຕົນຍາດໂຍມໄດ້ເບິ່ງ ໄດ້ເປັນບຸນ ໄດ້ເປັນບຸນຫູບຸນຕາ ໄດ້ຟັງ ໄດ້ເບິ່ງ. ອັນນີ້ກໍບັນຍາກາດຂອງດ່ານມົນດ່ານຂັນ ນີ້ບັນຍາກາດອ້ອມໆ ກໍຈະໄດ້ເຮັດບຸນນະທຸກໆປີ ອອກຕົນຍາດໂຍມ ມີເວລາກໍມາເດີ ທຸກໆປີ ປະມານເດືອນ 1 ເດືອນ 2 ນີ້ນະ ອອກຕົນຍາດໂຍມ ປະມານນີ້ແຫຼະ ທຸກໆປີກໍຕຽມມາເບິ່ງໄດ້ ຮອຍພຸດທະບາດ ຢູ່ຄລິບຕອນຕົ້ນໆ ເຮົາຖ່າຍໃຫ້ເບິ່ງເນາະ ກໍໃຫ້ອອກຕົນຍາດໂຍມໄດ້ເບິ່ງໄດ້ເຫັນບັນຍາກາດດີໆແບບນີ້. ຫໍແຈກນີ້ກໍເປັນປັດໄຈຂອງອອກຕົນຍາດໂຍມທີ່ໄດ້ມາປະກອບສ່ວນໃນງານບຸນນັ້ນແຫຼະ ເປັນເວລາ 2-3 ປີແລ້ວລະ ກໍເລີຍໄດ້ມາປຸກປີນີ້ ມາບູລະນະໃຫ້ມັນຈົບງາມຄືເກົ່າດັ່ງເດີມ. ນີ້ບັນຍາກາດອ້ອມໆ ກະພະລານຫີນໄປນີ້ ບັນຍາກາດມັນກະລຽນງາມເດ້ ບັນຍາກາດນີ້. ອັນນີ້ກໍບັນຍາກາດອ້ອມໆ ເປັນກ້ອນຫີນ ກໍຍັງເປັນແທ່ນແບບ ເປັນແທ່ນທີ່ສວຍສົດງົດງາມ. ຖ່າຍໃຫ້ອອກຕົນຍາດໂຍມໄດ້ເບິ່ງນີ້ ບັນຍາກາດອ້ອມໆ ພໍ່ແມ່ຄູບາອາຈານຈາກເມືອງເພິ່ນກໍໄດ້ມາປະກອບເຫື່ອແຮງ ປັດຈຸປັດໄຈຂອງອອກຕົນຍາດໂຍມທີ່ບໍລິຈາກນັ້ນ ມາບູລະນະ ນີ້ໃຫ້ອອກຕົນຍາດໂຍມ. ອັນນີ້ກໍເປັນແບບແອ່ງນ້ຳ ເປັນຫຍັງແບບທຳມະຊາດເລີຍເດ້ນີ້ ສວຍສົດແບບງາມ ສວຍສົດງົດງາມແບບທຳມະຊາດເລີຍ ໃຫ້ອອກຕົນຍາດໂຍມໄດ້ເບິ່ງນີ້ ເປັນຈະໂລກ ເປັນຈະໂລກຢູ່ ນີ້ ນີ້ກໍເປັນພະລານຫີນ ເປັນບ່ອນພັກບ່ອນເຊົາ ນີ້ຖ່າຍໃຫ້ເບິ່ງເດີ. ບັນຍາກາດດີໆ ບາດນີ້ ໃຫ້ອອກຕົນຍາດໂຍມໄດ້ເບິ່ງ ໄດ້ເບິ່ງໄດ້ເຫັນ ນີ້ ບັນຍາກາດອ້ອມໆ ກໍງາມເປັນແບບໜຶ່ງຢູ່ເດ້ ນີ້ໆ ໂອ້ ຢູ່ລຸ່ມນີ້ກໍມີນີ້ ນີ້ຢູ່ລຸ່ມ ນີ້ຢູ່ລຸ່ມ ບັນຍາກາດອ້ອມໆ ຢູ່ລຸ່ມ ນີ້ຢູ່ລຸ່ມຢູ່ຫຍັງນີ້ ງາມຫຼາຍ ອອກຕົນຍາດໂຍມ. ອັນນີ້ກໍລົງມານີ້ເນາະ ນີ້ ເປັນແບບນີ້ລົງມາ ອັນນັ້ນກໍເປັນສາລາ ເປັນສາລາຫໍແຈກ ນີ້ ຍ່າກໍຫາກໍມາເບິ່ງເຫັນນີ້ໄດ໋ນີ້ ເປັນສາລາຫໍແຈກຢູ່ນະ. ລົງໄປພຸ້ນກໍເປັນສາລາຫໍແຈກອີກ. ນີ້ທ່ານຜູ້ຊົມ ງາມໃດ໋ ເບິ່ງ ສວຍສົດງົດງາມຫຼາຍ. ອັນນີ້ກໍເປັນບ່ອນແທ່ນບູຊາ ແທ່ນບູຊາ. ແທ່ນບູຊາ ມາເລາະກ່ອນ ເພາະມື້ນີ້ເຮົາມາເຊົ້ານີ້ ມາແຕ່ເວັນນີ້ ກໍໄດ້ຖ່າຍໃຫ້ເບິ່ງ. ນີ້ກໍເປັນງ່ອນຫີນ ງ່ອນຫີນເດີນີ້. ເປັນສາລາຫໍແຈກນະ. ຫໍແຈກກໍຕັ້ງແຕ່ສະໄໝທ່ານສາລີພຸ້ນເປັນຄົນສ້າງນະ ຫໍແຈກ. ນີ້ກໍເປັນປ່າໄມ້. ໃຫ້ອອກຕົນຍາດໂຍມໄດ້ເບິ່ງນຳກັນ. ນີ້ ອັນນີ້ເພິ່ນກໍຊິສ້າງສາລາ ເພິ່ນຊິສ້າງ ແຕ່ບໍ່ສຳເລັດເນາະ. ນີ້ ຈັກເພິ່ນຊິສ້າງຫຍັງບໍ່ຮູ້ ຈັກຊິເປັນສາລານີ້ລະ ຢ້ານສະໄໝທ່ານສາລີ ແຕ່ບໍ່ສຳເລັດ ກໍເລີຍເປັນແບບນີ້ແທນ ບັນຍາກາດ. ບັນຍາກາດ ບັນຍາກາດ ຖ່າຍໃຫ້ເບິ່ງ ບັນຍາກາດແບບນີ້ກໍ ໂອ້ ຄັກໄດ໋. ບັນຍາກາດກໍດີໄປແບບໜຶ່ງ ຖ່າຍໃຫ້ບັນຍາກາດ ໃຫ້ເບິ່ງພະລານຫີນ ອອກຕົນຍາດໂຍມ ອອກຕົນຍາດໂຍມກໍຈະໄດ້ເບິ່ງບັນຍາກາດອ້ອມໆ. ອັນນີ້ກໍເປັນບ່ອນສັກກາລະບູຊາເນາະ. ນີ້ເບິ່ງດ້ານຫຼັງທ່ານຜູ້ຊົມ ເປັນພະລານຫີນ ໂງ່ນຫີນ ໂງ່ນຫີນ ບ່ອນສັກກາລະບູຊາ ບ່ອນສັກກາລະບູຊານີ້ກະ ສັກກາລະບູຊາເດີນີ້ ແບບທຳມະຊາດເລີຍເດ້. ນີ້ກໍງາມໄປແບບໜຶ່ງ ພະລານຫີນ ໂງ່ນຫີນນີ້ກະ ເບິ່ງ ແພນກ້ອງໃຫ້ເບິ່ງແຕ່ລະຈຸດແຕ່ລະບ່ອນ. ອັນນີ້ກະທ່ຽວເບິ່ງວ່າບັນຍາກາດມັນເປັນແນວໃດກະ ຄວາມສວຍສົດງົດງາມລ້ວນໆ ຫາຊົມໄດ້ຍາກເດ້ນີ້ ບັນຍາກາດແບບນີ້ນະ. ມີໂອກາດມີເວລາກໍມາເດີ ມາທ່ຽວມາຊົມ ທ່ຽວມາຊົມໃຫ້ໄດ້. ງາມຫຼາຍໃນບັນຍາກາດອ້ອມໆ ມັນເປັນພະລານຫີນເລີຍ ດຳໆ ຫຼາຍໝື່ນປີກ່ອນຊິເປັນນີ້ກະ ເປັນໂງ່ນຫີນ ພະລານຫີນ ຫຼາຍໝື່ນປີ ຫຼາຍໂງ່ນຫຼາຍປີ. ຖ່າຍໃຫ້ເບິ່ງ ບັນຍາກາດນີ້ຫາຊົມໄດ້ຍາກ ຫາຊົມໄດ້ຍາກເດີທ່ານຜູ້ຊົມເດີ. ມີໂອກາດເວລາກະ ມາທ່ຽວມາຊົມໃຫ້ໄດ້. ບັນຍາກາດກໍຕາເວັນໃກ້ຈະຕົກດິນແລ້ວເນາະ. ຂໍຈົບຄລິບໄວ້ເທົ່ານີ້ກ່ອນທ່ານຜູ້ຊົມ. ຂອບອົກຂອບໃຈຫຼາຍໆທີ່ຕິດຕາມຮັບຊົມ.